ຊິກິນໄດ້ລະ. ເກັບໄໝເຂົາຊິ ປະ ບໍ່ເຫັນ ຢຽບໄປຈົນໝຸ່ນເບິດທີ່. ອ້າວ ນີ້ດອກນ້ອຍໆໜຶ່ງ ເຫັດຂົມຕິ ນີ້ແມ່ນແຕ່ປາ ຢຽບຈົນໝຸ່ນພຸ້ນນະ. ໂທ້ ຢຽບໄປເລີຍ. ກັດ ໂອ້ ຫາກໍເກີດກໍມີພຸ້ນນະ ນີ້ນະ ປາໂທ້ ໂອ້ຍ ເອົາຢູ່ບໍ່ເນາະ ນ້ອຍລະ. ເຄຍນຳ ໂອ້ຍ ບໍ່ໄດ້ຖ່າຍຕອນຍ່າງເຂົ້າມາເນາະ ຂອງໂຈໂຊນ ໂຈບົງກື ເຫັດແນວໃດວະ ບໍ່ເຄີຍເຫັນຈັກເທື່ອ. ອັນແຕ່ເຂົາວ່າເຫັດເຜິ້ງກິນເປັນຢູ່ດອກ. ປາ ອັນນັ້ນກິນສົດ ບົງນີ້ນີ້ ບົງກືນີ້ ໂຕນີ້. ໂອ້ ເຫັດໜ້າແດ່ນະອ່ອນ. ໂອ້ ບານນະ ມັນຈະຫັກ. ຮອຍຢຽບນີ້ ຜູ້ໃດຢຽບໄປນີ້ ບໍ່ເອົາຕິ ບໍ່ເອົາດອກເນາະ ເນົ່າ. ເຫັດເຜິ້ງ ບໍ່ເອົາ ເນົ່າລະ. ອ້າວ ທ່ານຜູ້ຊົມເອີຍ ດີຂະໜາດນະ. ເວົ້າເນື້ອໝົດ. ໂຕນີ້ເຫັດຂົມຕິນີ້ ເຫັດຂົມ ນີ້ເດ້ ປາ ເດ້ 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 ເກືອບໝຸ່ນເນາະ ເກືອບນັ່ງໝຸ່ນແລ້ວ. ອໍ ມັນແມ່ນເຫັດເຜິ້ງຕິ. ດອກໃຫຍ່ເທີອາຍຸບໍ່ໂທ້ ມັນກໍມີແຕ່ກະບົງມັນເພິ່ນກິນນະ. ໂຕນີ້ອີກສອງ ເຄຍເບິ່ງກໍໄດ້ຢູ່. ຂ້າງລ່າງ ໂອ້ ຄືດອກນ້ອຍແທ້. ໂອ້ ຈັບກໍຄືຫັກຊ້ຳ. ເອົາໄປຕື່ມກັນ ກະຊັງນີ້. ຈະມາຫາໜໍ່ໄມ້ ມາເຈີເຫັດ ເອົາເຫັດເລີຍ. ໃສ່ເຫັດບໍ່? ບໍ່ເກັບເລີຍ. ຍ່າງມາແຕ່ໄກ ແນມເຫັນແຕ່ໄກ ເຫັດກໍເວີຢູ່. ດອກໃຫຍ່ ປ້າ ກິນຊົດຊິແຊບເລີຍ ຫວານຢູ່ຕິ ສ່ຳກັບໜ້າເລີຍ. ໂອ້ ຢຽບມາໝ່ອງໜຶ່ງນີ້ເນາະ. ໂອ້ ກວາດໄປມານຳເລີຍ. ໂອ້ ດອກນ້ອຍໆນີ້ ຢຽບໄປຈົນບໍ່ເຫັນ. ເມື່ອເບິ່ງແຕ່ໜໍ່ໄມ້ຫຼາຍ ຢຽບໄປ. ນີ້ ນາງປ້າເກືອບໝຸ່ນໝົດນະ. ດອກນ້ອຍໆນີ້ ຄັນໄດ້ເຫັນມັນແລ້ວ ມັນບໍ່ຢາກໃຫຍ່ນະ. ເກັບມັນໂລດ. ອັນນີ້ດອກອີ່ຫຍັງ? ໂອ້ ເຫັດຂາ. ໂອ້ ນີ້ ໂອ້ ບໍ່ຢາກເຮັດມັນເດ້ ມັນຫຼອກເນາະ. ບໍ່ແມ່ນເຫັດປວກ ໂອ້ ບໍ່ແມ່ນເຫັດອັນນີ້ ເຮັດໃຫ້ກິນບໍ່ໄດ້ຕິນີ້ ບໍ່ເຄີຍເຫັນ. ຂາມແປເບິດນີ້ ແຕ່ນີ້ມັນເນົ່າແລ້ວຕິ ເອົາບໍ່ໄດ້ແລ້ວ. ທຸກຄົນໄປກັບເດີ. ມັນມີແຕ່ໂພດເປັນຕາແສບເບິດນີ້ ຊິເຕັມຄູ່ແລ້ວ. ໄປ ເມືອບັດນີ້ ເຮົາໄດ້ແຕ່ເທົ່ານີ້ແຫຼະ ເຮັດມາກໍສອງສາມປ່າລະ ມັນບໍ່ໄດ້ຫຼາຍ ໄດ້ແຕ່ສ່ຳນີ້. ໜໍ່ໄມ້ກໍບໍ່ໄດ້ຊ້ຳ ໄດ້ຢູ່ສອງສາມໜໍ່ ບໍ່ໄດ້ຖ່າຍເບິ່ງ. ຕອນນີ້ຊິກັບແລ້ວ ພໍແກງແລ້ວເດ້ ໄດ້ໝໍ້ໃຫຍ່ເຕີບ. ໄປ ເມືອ ຈະໄປເບິ່ງເຫັດ.